ຫຼືວ່າໄທຂຽວນີ້ເດີ. ໄປທາງຢູ່ວຽງຄຳ ນະ ສວນກ້ວຍວຽງຄຳນີ້ ແລ້ວມີການຜິດພາດໜ້ອຍດຽວ ຍ້ອນວ່າອອກແຮງງານໜັກໂພດ ຂໍຫົວໜ້າຈີນແດ່ ຫຼືວ່າຫົວໜ້າແປພາສາ ແກ້ໄຂໄປພັດເຊົາ ເວລາຫົວ 5 ໂມງແລ້ວ. ມັນປັດຈຸບັນນີ້ແລ້ວມັນກໍມີຄົນຜິດພາດໜ້ອຍດຽວ ແລ້ວມັນຫົວໜ້າແປພາສາລາຍງານໃຫ້ຫົວໜ້າຈີນເອົາອາວຸດ ອັນໄຟເດ້ ເອົາເຄື່ອງໄຟເດ້ມາຊົດ ມາປ້ອງກັນ ຫຼືວ່າເອົາກຳລັງທະຫານ ແລ້ວກໍກຳລັງກຳມະກອນ ຫົວໜ້າແປພາສາ ທີ່ຊະເນາະ ຫົວໜ້າແປ ທີ່ນ້ອງກໍ ທີ່ນ້ອງກໍ ຫົວໜ້າແປພາສາສອງສາມຄົນ ແມ່ນບໍ່ລູກ? ຮະ? ຈຳນວນຄົນລາວຈັກຄົນ? ລາວກໍສາມຄົນ. ຄົນລາວຫົວໜ້າແປພາສາສາມຄົນເນາະ. ຈຸຜູ້ທີ່ບໍ່ທັນມີຄະດີຫຍັງ ບໍ່ທັນການພິພາດຕິ ຈຸສາມຄົນນີ້ນະ. ຜູ້ມີຈາກຄະດີກໍສາມຄົນ ຜູ້ບໍ່ມີກໍສອງຄົນ ຜູ້ແປພາສາ. ແລ້ວຈຸຈີນຈັກຄົນ? ຈີນແລ້ວກໍປະມານຫົກຄົນ. ຫົກຄົນເນາະ. ແຕ່ສາຍຄານຜູ້ດຽວບໍ່ຕິເນາະ. ສາຍຄານກໍນາຍແກ້ວ. ຫົວໜ້າສາຍຄານກັບຫົວໜ້າແກ້ວບໍ່ໄດ້ລົງມືຕິເນາະ. ຮູ້ຈັກ ທີ່ຊັ້ນດອກເນາະ. ທີ່ວ່າກໍເຕີ ໂຕນີ້ກໍແມ່ນ ແມ່ນຕິ ແມ່ນ. ອັນນີ້ລະເອົາເສື້ອມັດເນາະ ແມ່ນຕິ. ເອົາເສື້ອມັດນະ ອັນນີ້ກໍເອົາເສື້ອມັດນະ. ອັນນີ້ລະມັນຕີເດີ ອັນນີ້ກໍແມ່ນ ແມ່ນຕົວຕີ ດູ ແມ່ນໝົດເນາະ. ເອົາ ຕີມື້ວັນທີ 26 ເດືອນ ປີ 2020 ເວລາ 6 ໂມງນີ້ຕິລູກ. 6 ໂມງ 7 ໂມງ. ແລ້ວຕອນເຂົາເຈົ້າມັດເຈົ້າ ມັດຕີນມັດມື ຍໍເຊີນລົດຫວາ. ເອົາໄປຮອດອັນບ່ອນຫ້ອງການນີ້ ເຂົາບໍ່ໄດ້ປ່ອຍ. ມັດເລີຍຄືຕົວໝູ. ເອົາ ຕອນເວລາອັນເຂົາເຈົ້າເອົາຂຽນບົດບັນທຶກນີ້ ບໍ່ໄດ້ປ່ອຍ ບໍ່ໄດ້ປ່ອຍຫວາ? ພວກເຂົາວ່າ ເຂົາວ່າພວກຕຳຫຼວດແລ້ວກໍເອົາກະເຈັບມາຈັບຕື່ນ ເອົາເສື້ອອອກແລ້ວກໍກະເຈັບ. ຕຳຫຼວດນະ ມັນຮູ້ຈັກວ່າຕຳຫຼວດ ແຕ່ວ່າຈະຢູ່ທີ່ໃສມາບໍ່ຮູ້ເນາະ. ບໍ່ຮູ້ເລີຍ. ແລະຕົວລາຍເຊັນ ສະໝຸດບັນທຶກໝົດ ລາຍເຊັນ ແລະຍັງມັດຕີນມັດມືຄືຕົວປາ ຫຼືວ່າຕົວໝູບ້ານເນາະ. ອັນນັ້ນເພີມາຈັບຕີນ ຫຼືວ່າມາຈັບມື ໄປຈຳປໍບໍ່? ໃດ ບໍ່ຈັບ ບໍ່ຈັບ ແຕ່ວ່າເຂົາເວົ້າ ຜູ້ຕຳຫຼວດເວົ້າເຮົາເຊັນ ແຕ່ວ່າເຮົາເຊັນແລ້ວກໍເວົ້າເຮົາຈຳປໍ. ບໍ່ທັນໄດ້ແກ້ເສື້ອເນາະ. ເຂົາຍັງບໍ່ ອອນຕະນໍຍອມ ກູໂອຕີໂອລູຕີນະ ທີ່ມຸຊາລາໂຕຈະຄືຈະຕີ ໂຕພາສາເປຕົວຊາລາຂະນານະ ເຊເດີໂຍໂຕຊາລາຂະນາເຊໂຍໝູລິຈາ.